ສະບາຍດີ, ມື້ນີ້ນ້ອງຈະມາເວົ້າກ່ຽວກັບການເສຍສະຕິ. ການເສຍສະຕິນັ້ນແມ່ນການບໍ່ຮູ້ສຶກຕົວ ເຊິ່ງເກີດຂຶ້ນຈາກອຸບັດຕິເຫດ ຫຼື ພະຍາດຊະນິດໜຶ່ງທີ່ເຮັດໃຫ້ລະບົບການທຳງານເສັ້ນປະສາດຂອງເຮົາບໍ່ປົກກະຕິ ເຊັ່ນວ່າ ມີການເສຍຫາຍທາງພາກສ່ວນໃດພາກສ່ວນໜຶ່ງ ຫຼື ເສຍທັງໝົດຂອງການຕິດຕໍ່ພາຍນອກ ຫຼື ຄືການເໜັງຕີງ, ຄວາມຮູ້ສຶກ, ຄວາມສະຫຼຽວສະຫຼາດ ແລະ ສິ່ງທີ່ຍັງເຫຼືອໃຫ້ເຮົາຮູ້ວ່າຄົນຜູ້ນັ້ນຍັງມີຊີວິດຢູ່ ຄືການຫາຍໃຈ, ການເດີນຂອງເລືອດ, ການຖ່າຍເທ, ແຕ່ບໍ່ຮູ້ສຶກວ່າອາການດັ່ງນີ້ມີໄວ້ບໍ່ຫຼາຍກໍໜ້ອຍ ເພື່ອເຮັດໃຫ້ຮູ້ວ່າຄົນຜູ້ນັ້ນຍັງມີຊີວິດຢູ່. ແລະ ສາເຫດມັນກໍເກີດມາຈາກຫຼາຍສາເຫດເນາະ, ເຊິ່ງສາເຫດທີໜຶ່ງກໍເກີດມາຈາກອຸບັດຕິເຫດ, ຫົວກະທົບ, ເລືອດໄຫຼໃນສະໝອງ, ເນື້ອງອກໃນສະໝອງ, ເຍື່ອຫຸ້ມສະໝອງອັກເສບ ແລະ ພະຍາດເບົາຫວານ, ຕັບອັກເສບ ແລະ ມາຈາກອາການເບື່ອເມົາ ຫຼືວ່າເມົາເຫຼົ້າເມົາຢາອີ່ຫຍັງເປັນຕົ້ນ. ແລະ ອາການເບື້ອງຕົ້ນຂອງໂຮກເຈັດກໍຄືຈະສະແດງອອກ ຄົນເຈັບນັ້ນນອນຢຽດບໍ່ຮູ້ສຶກຕົວ ແລະ ຖ້າເຮົາຖາມລາວ ລາວກໍອາດຈະຕອບເຮົາຄ່ອຍໆ ຫຼືອາດຈະບໍ່ຕອບເລີຍກໍໄດ້ ແລະ ເວລາເຮົາປຸກລາວ ຫຼືວ່າເໜັງຕີງລາວນັ້ນ ລາວກໍຈະບໍ່ຮູ້ສຶກຕົວ. ສຳລັບການປິ່ນປົວເນາະ ຖ້າເຮົາເຫັນຄົນເສຍສະຕິຜູ້ໃດຜູ້ໜຶ່ງໂດຍທີ່ບໍ່ຮູ້ສາເຫດ ຕ້ອງປະຕິບັດຄື ຖ້າບໍ່ຫາຍໃຈນັ້ນ ຕ້ອງເຮັດການຫາຍໃຈທຽມໃຫ້ເຂົາເຈົ້າ ແລະ ຖ້າຍັງຫາຍໃຈຢູ່ນັ້ນ ກໍຄວນເອີ້ນຄົນເຈັບໃຫ້ນອນຫງາຍ ໃຫ້ຫົວງ່ຽງໄປທາງຂ້າງແບບນີ້. ຖ້າວ່າໜ້າລາວແດງ ກໍຍໍຫົວລາວໃຫ້ສູງຂຶ້ນໜ້ອຍໜຶ່ງ ແລະ ຫ້າມເລືອດໃຫ້ຢຸດຖ້າມີເລືອດໄຫຼ, ແກ້ເຄື່ອງນຸ່ງຫົ່ມອອກ. ຖ້າວ່າຢູ່ໃນເຮືອນນັ້ນກໍຕ້ອງໄຂປະຕູປ່ອງຢ້ຽມອອກ ເພື່ອໄດ້ຮັບອາກາດ ຫຼືວ່າເພື່ອລະບາຍອາກາດອອກນັ້ນເອງ ແລະ ຫ້າມດື່ມນ້ຳ ຫຼື ອາຫານເດັດຂາດໃນເວລານັ້ນ, ໃຫ້ສົ່ງຄົນເຈັບໄປໂຮງໝໍດ່ວນ.